ບາຍດີເບິດທຸກຄົນເນາະ, ມື້ນີ້ມາຕິດນົກນີ້. ກ່ອນອື່ນເລົ່າໄມ້ກ່ອນ, ມາກັບນາຍພານຊ້າງມື້ນີ້ນະ. ເພິ່ນຢາກລີ້ກ້ອງແດ່ ເພິ່ນບໍ່ຢາກເຂົ້າກ້ອງນຳມື້ນີ້ນະ. ເລົ່າໄມ້ກ່ອນເດີ, ຕິດຕາມເບິ່ງນຳກັນ ແລ້ວຊິພາໄປຕິດ. ໂອ້ ດິວຢາກໃຫຍ່ພຸ້ນເນາະ, ຍັງມີຢາກໃຫຍ່ເສີຍເລີຍ. ໃຫຍ່ບໍ່ຊະ? ພໍແລ້ວຫວາ? ບໍ່ ຄືຍັງຄົມຢູ່. ໂອ້ ແນວເຈົ້າເອົາອັນນັ້ນ ເອົາຮອງໃສ່ມືຈັ່ງຊີ້ແມ, ເອົາຜ້ານະ ຈັ່ງຄ່ອຍອັນນັ້ນ ນີ້ ຈັ່ງຄ່ອຍລະອຽດດີ. ເຮັດຊັ້ນບັດຮູນຫັ້ນ ໂອ້ ມັນບາດມືເດ້. ນີ້ ເລົ່າລະອຽດເນາະ. ນີ້ ບັດເວລາເຮົາຮູນຈັ່ງຄ່ອຍບໍ່ບາດມື. ປາເຂົ້າດົງຄືເກົ່າເດີມື້ນີ້ ຫາເລາະຕິດນົກ. ບໍ່ມີນົກນ້ອຍນີ້ ບໍ່ມີເດ້. ນີ້ ຂາແລ້ວລະ. ໂອ້ຍ. ອັນນີ້ໄດ້ເລົ່າລະອຽດແດ່ຈັກໜ້ອຍເນາະ, ບາງຄົນມັກງ່າຍກໍຂູດຕິວໆແລ້ວ, ຖ້າເລົ່າລະອຽດກໍໄດ້. ຮູຕີສະບາຍ. ບາງຄົນມັກງ່າຍແຮງບໍ່ທັນເລົ່າໄມ້ເລີຍ, ຕັດເອົາແໜງໄມ້ຫັ້ນ. ຕັດເອົາແໜງແກ່ໆມັນຫັ້ນນະ, ເຂົາເອີ້ນວ່າອີ່ຫຍັງເກາະ? ແໜງມັນຕົວະເນາະ. ຕັດເອົາຕົວນັ້ນໄປນັ້ນເລີຍ. ແລ້ວແຕ່ຜູ້ມັກເນາະ, ແລ້ວແຕ່ຜູ້ສະດວກ. ແຕ່ວ່າເຮົາເລົ່າເອົາ ມັນສະບາຍ. ຈັກໜ້ອຍເລົ່າແລ້ວ ເຮົາຊິພາໄປເບິ່ງວິທີການຕິດ ແລ້ວກະພັນກາວເນາະ. ເດ້ ແຟບຢູ່ຖົງເດ້ ຊະ ເມົາແຟບຢູ່ຖົງນີ້ນະ. ໄປ ເຮົາຊິ ໄປຕິດໃຫ້ລອງເບິ່ງເນາະ ບາດນີ້ເນາະ ໄປເບິ່ງວ່າວິທີພັນກາວຈັ່ງໃດເນາະ ກາວ ອັນນີ້ຫາຊື້ຢູ່ຕາມທ້ອງຕະຫຼາດມີເນາະນີ້ນະ ແຕ່ເກົ່າບັກຢາງເອົາ ດຽວນີ້ບໍ່ບັກແລ້ວ ມັນມີຢູ່ ຊື້ເອົາ ອັນນີ້ນະ ນີ້ ວິທີພັນ ພັນລະອຽດ ຕິດແລ້ວຄັນໜຶ່ງລະ. ສົ້ນມັນສຽບໄດ້ ເຮົາກໍຫັກເອົາ ສຽບບໍ່ໄດ້ກໍຫາໝາກຫີນຢອງ ເຕັງໄວ້ ຮຽບຮ້ອຍ ເຮົາຊິຕິດ ຫຼັງຈາກນັ້ນຊ້ຳຊິນອນ. ເຊີນເຂົ້າມາ ໄປມາຢາມ. ໂອ້ ຊິບໍ່ເຫຼືອແຕ່ຄົນ. ຫ້ອງນ້ຳນ້ອຍໆເນາະ. ກ່ອງໜຶ່ງໄດ້ສາມຄັນ. ເດ້ ໄຂ່ຂອງເຮົານີ້ເດ້ ຕິດລອງເບິ່ງນະ ຫັກ ຢ່າສູ່ຫັກເດ້ 3 ປີແລ້ວກໍມີເອົາປົນກັນມາເລື້ອຍໆ ແບບເອົາຊື້ເພີ່ມເລື້ອຍໆ ເລື້ອຍໆ ແລ້ວເອົາຕື່ມໃສ່ກັນເລື້ອຍໆຫັ້ນນະ ຕົວເກົ່າ 3 ປີກໍມີຫຍັງວະ. ມີຢາງຢູ່ບໍ່ລະ? ມີ ໄປໃສ່ອັນ ປີກາຍນີ້ກັບບັກເພັດ ບັກເພັດຈົນຊິຫັກ ໂອ້ ສັນລ່າງນີ້ເດີ ເອົາຕົວໃໝ່ມາ ຕົວໃໝ່ມາ ຕົວເກົ່າຄັນເຈົ້າ ຕົວໃໝ່ເບິດກ່ອນ ແລ້ວຈັ່ງຄ່ອຍອັນ ໃສ່ຕົວເກົ່າຊັ້ນເດ້ ວ້າວ ເພັດ ຕົວໃໝ່ມາຕິ. ຕົວໃໝ່ມາ ຕົວໃໝ່ມາຊັ້ນເດ້. ພັນຈ້ຳເລີຍບໍ່ໄດ້ວ່າ ໄອ້ຊ້າງ ຫັກເລີຍ ຫັກເລີຍ ໄອ້ຊ້າງ ຫັກເລີຍ. ເອົາລົງອີກໄໝ ທາງເບື້ອງນັ້ນນະ ສູງກວ່ານັ້ນນະ. ເຫັນເບິ່ງ ມັນຂີ້ ເອົາ ຫຼັງຈາກຕິດແລ້ວແລ້ວເນາະ ຈັກໜ້ອຍເຮົາຊິໄປຢາມ. ເຮົາຕິດໄວ້ປະມານຊົ່ວໂມງປາຍ 2 ຊົ່ວໂມງແລ້ວ ເຮົາຊິໄປເບິ່ງວ່າມັນຊິມີນົກມາລົງກິນນ້ຳບໍ່. ນົກຫຍັງບຸ? ສີ່ໂຕ ສີ່ໂຕ. ນີ້ ໂຕນັ້ນກໍບອກໃຫ້ເບິດຊະ ນີ້ ໂອ້ຍ ເບິ່ງລຸ່ມດູ ເຫັນໄຫຼ ເດ້ ຖືກເດ້. ນົກຕັງເບິດ. ບໍ່ລົງຫຼາຍເນາະ ປະມານເລີ່ມລົງ. ເສັດໄປຫ້າລາຍ. ຄັນນີ້ສະໂມບໍ່ຍ້າຍມາໃສ່ ມັນກໍມາດຶງອີກ. ໄດ້ຈັກໂຕໄອ້ຊ້າງ? ບໍ່ໄດ້ນັບຫວາ? ຈັກໂຕລະ? ບໍ່ຮູ້ ນີ້ ເອົາ ລອງທຳອິດເນາະ ນີ້ ຫາກໍຢາມທ່ຽວທຳອິດ ພໍໄດ້ປີ້ງຢູ່ພີ່ນ້ອງເອີຍ. ນີ້ ມາກັບນາຍພານຊ້າງນ້ອຍເດ້ມື້ນີ້ນະ. ໂອ້.